ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ເຮົາມາຕິດຕາມສະຖານະການທີ່ມັນເກີດຂຶ້ນໃນປະເທດເວເນຊູເອລາອີກຕອນໜຶ່ງທ່ານຜູ້ຊົມ. ເວລານີ້ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ເຊິ່ງອ້າງຕົວເອງວ່າເປັນຜູ້ພິທັກສັນຕິພາບໂລກ ແລະ ກຳລັງສະເໜີຊື່ຂອງຕົນເອງນັ້ນຮັບລາງວັນໂນເບວສາຂາສັນຕິພາບໃນຫວ່າງບໍ່ພໍເທົ່າໃດເດືອນຜ່ານມານັ້ນ. ແຕ່ໃນຄວາມເປັນຈິງແລ້ວ ທຣຳນັ້ນບໍ່ຕ່າງຫຍັງກັບຊາຕານດີໆນີ້ເອງທ່ານຜູ້ຊົມ. ນັບຕັ້ງແຕ່ທຣຳຂຶ້ນມາດຳລົງຕຳແໜ່ງປະທານາທິບໍດີສະໄໝທີໜຶ່ງ ແລະ ສະໄໝທີສອງນີ້, ທຣຳກໍໄດ້ສ້າງຄວາມສັບສົນວຸ່ນວາຍ ແລະ ສ້າງຄວາມປັ່ນປ່ວນໄປທົ່ວໂລກ. ເຊິ່ງລ່າສຸດ ທຣຳນັ້ນກໍໄດ້ສັ່ງກອງກຳລັງທະຫານຂອງຕົນເອງນັ້ນບຸກປະເທດເວເນຊູເອລາ. ຫຼາຍຄົນກໍຄົງຈະຄາດເດົາກັນອອກແລ້ວວ່າ ທຣຳບຸກເວເນຊູເອລານັ້ນ ເຂົາຕ້ອງການຫຍັງກັນແທ້? ທຣຳບຸກເວເນຊູເອລານັ້ນ ເຂົາຕ້ອງການພຽງຊັບພະຍາກອນທຳມະຊາດຂອງປະເທດເວເນຊູເອລາເທົ່ານັ້ນ, ບໍ່ກ່ຽວຂ້ອງກັບແກ້ງກໍ່ອາຊະຍາກຳ ຫຼືວ່າກຸ່ມຄ້າຢາເສບຕິດແມ້ແຕ່ໜ້ອຍດຽວທ່ານຜູ້ຊົມ. ເພາະປະເທດເວເນຊູເອລານັ້ນເປັນປະເທດໜຶ່ງທີ່ມີຊັບພະຍາກອນທຳມະຊາດທີ່ອຸດົມສົມບູນ, ມີພະລັງງານນ້ຳມັນສຳຮອງເປັນອັນດັບໜຶ່ງຂອງໂລກ ແລະ ກໍມີອາຍກາດທຳມະຊາດສຳຮອງເປັນອັນດັບ 10 ຂອງໂລກ. ນອກຈາກເວເນຊູເອລາຈະມີນ້ຳມັນ ແລະ ອາຍກາດທຳມະຊາດແລ້ວ, ເວເນຊູເອລານັ້ນກໍຍັງມີບັນດາແຮ່ທາດທີ່ສຳຄັນຕ່າງໆ, ບໍ່ວ່າຈະເປັນຄຳ, ເງິນ ແລະ ກໍແຮ່ທາດຫາຍາກອື່ນໆ. ຖືວ່າປະເທດເວເນຊູເອລານັ້ນມີຄວາມມັ່ງຄັ່ງ ຫຼືວ່າມີຄວາມອຸດົມສົມບູນທາງດ້ານຊັບພະຍາກອນທຳມະຊາດ, ເຊິ່ງເປັນທີ່ຕ້ອງການຂອງສະຫະລັດອາເມລິກາ ແລະ ກໍເປັນທີ່ຕ້ອງການຂອງຕະຫຼາດໂລກນັ້ນເອງທ່ານຜູ້ຊົມ. ຢ່າລືມວ່າໃນໄລຍະຫຼັງໆຜ່ານມານັ້ນ, ຈີນກັບສະຫະລັດອາເມລິການັ້ນໄດ້ເກີດສົງຄາມການຄ້າລະຫວ່າງກັນ ແລະ ມັນກໍລຸກລາມບານປາຍກາຍເປັນສົງຄາມເຕັກໂນໂລຊີ, ກາຍເປັນສົງຄາມແຮ່ທາດຫາຍາກລະຫວ່າງກັນ. ຈີນໄດ້ສະກັດກັ້ນການເຂົ້າເຖິງແຮ່ທາດຫາຍາກຂອງສະຫະລັດອາເມລິກາ. ເພາະສະນັ້ນ ສະຫະລັດອາເມລິກາຈຶ່ງມີຄວາມຈຳເປັນຕ້ອງຊອກຫາແຮ່ທາດຫາຍາກແຫ່ງໃໝ່. ນັ້ນກໍໝາຍຄວາມວ່າເວເນຊູເອລາເປັນເປົ້າໝາຍຂອງສະຫະລັດອາເມລິການັ້ນເອງທ່ານຜູ້ຊົມ. ແລະ ລ່າສຸດສະຫະລັດອາເມລິກາກໍໄດ້ອອກມາເປີດເຜີຍຕົວຕົນທີ່ແທ້ຈິງ ແລະ ກະຄວາມຕ້ອງການທີ່ແທ້ຈິງແລ້ວວ່າ ອາເມລິການັ້ນຕ້ອງການຫຍັງກັນແທ້ຢູ່ໃນປະເທດເວເນຊູເອລາ, ເຊິ່ງມັນຕ່າງຈາກຄຳກ່າວອ້າງຂອງສະຫະລັດອາເມລິກາທີ່ໃຊ້ບຸກຍຶດຄອງເວເນຊູເອລາຢ່າງສິ້ນເຊີງທ່ານຜູ້ຊົມ. ອາເມລິກາໃນຕອນນີ້ ຫຼັງຈາກທີ່ສັ່ງກອງທະຫານຂອງຕົນເອງບຸກເວເນຊູເອລາ ແລ້ວຈັບໂຕປະທານາທິບໍດີມາດູໂຣຂອງເວເນຊູເອລາແລ້ວ, ອາເມລິກາກໍໄດ້ຂຶ້ນແຜນບໍລິຫານຈັດການປະເທດເວເນຊູເອລາເອງ, ໂດຍທຣຳໃຫ້ເຫດຜົນວ່າ ອາເມລິການັ້ນຈະເຂົ້າໄປບໍລິຫານຈັດການປະເທດເວເນຊູເອລາ ໃນໄລຍະປ່ຽນຜ່ານການເມືອງການປົກຄອງຂອງປະເທດເວເນຊູເອລານັ້ນເອງ. ໃນລະຫວ່າງທີ່ສະຫະລັດອາເມລິກາໄດ້ເຂົ້າໄປບໍລິຫານປະເທດເວເນຊູເອລາຊົ່ວຄາວ ເພື່ອປ່ຽນຜ່ານການປົກຄອງນັ້ນ, ອາເມລິກາກໍຈະນຳເອົາບໍລິສັດຂຸດຄົ້ນນ້ຳມັນຂອງສະຫະລັດອາເມລິກາເຂົ້າໄປບໍລິຫານຈັດການການຂາຍພະລັງງານຂອງເວເນຊູເອລາຄືນໃໝ່. ນັ້ນມັນໝາຍຄວາມວ່າພາກພະລັງງານ ໂດຍສະເພາະແມ່ນນ້ຳມັນ ແລະ ອາຍກາດທຳມະຊາດນັ້ນ ຈະຕົກໄປຢູ່ໃນມືນາຍທຶນຂອງສະຫະລັດອາເມລິກາ ແລະ ການບໍລິຫານຈັດການທຸກຢ່າງກ່ຽວກັບພະລັງງານນັ້ນຈະຂຶ້ນກັບອາເມລິກາໂດຍກົງ. ໝາຍຄວາມວ່າສິ່ງທີ່ອາເມລິກາຕ້ອງການທີ່ແທ້ຈິງນັ້ນ ກໍຄືນ້ຳມັນ ແລະ ກໍອາຍກາດທຳມະຊາດ ແລະ ແຮ່ທາດຂອງເວເນຊູເອລານັ້ນເອງທ່ານຜູ້ຊົມ. ບໍ່ກ່ຽວຂ້ອງກັບກຸ່ມກໍ່ການຮ້າຍ ຫຼື ກຸ່ມຄ້າຢາເສບຕິດທີ່ອາເມລິກາໃຊ້ເປັນຂໍ້ອ້າງເພື່ອບຸກໂຈມຕີເວເນຊູເອລາແຕ່ຢ່າງໃດທ່ານຜູ້ຊົມ. ແລະ ເລື່ອງນີ້ ເລື່ອງທີ່ອາເມລິກາຕ້ອງການພະລັງງານຂອງເວເນຊູເອລານັ້ນ ຂ້າພະເຈົ້າກໍເຄີຍໄດ້ກ່າວໄວ້ໃນວິດີໂອຫຼາຍໆຕອນມາແລ້ວທ່ານຜູ້ຊົມ. ເຊິ່ງຫຼາຍທ່ານກໍເຊື່ອ ແລະ ຫຼາຍທ່ານກໍຄົງຈະບໍ່ເຊື່ອ ເພາະມັນຍັງບໍ່ທັນໄດ້ເກີດຂຶ້ນ. ແຕ່ເວລານີ້ເປັນທີ່ຈະແຈ້ງ ແລະ ຊັດເຈນດີແລ້ວວ່າ ອາເມລິການັ້ນຕ້ອງການພຽງພະລັງງານນ້ຳມັນ ແລະ ອາຍກາດທຳມະຊາດຂອງເວເນຊູເອລາກໍເທົ່ານັ້ນເອງທ່ານຜູ້ຊົມ. ດ້ານໜຶ່ງ ສິ່ງທີ່ມັນເກີດຂຶ້ນໃນເວເນຊູເອລາ ກໍຄືການກະທຳຂອງສະຫະລັດອາເມລິກາຕໍ່ເວເນຊູເອລານັ້ນ ມັນກໍໄດ້ສະແດງໃຫ້ພວກເຮົາເຫັນເຖິງພຶດຕິກຳທີ່ບໍ່ເຄົາລົບກົດໝາຍລະຫວ່າງປະເທດ, ພຶດຕິກຳທີ່ປາດເຖື່ອນຂອງສະຫະລັດອາເມລິກາໄດ້ເປັນຢ່າງດີ. ດັ່ງທີ່ຂ້າພະເຈົ້າເຄີຍໄດ້ກ່າວໄວ້ໃນຫຼາຍໆຕອນແລ້ວວ່າ ອາເມລິກາເວລານີ້ນັ້ນມີໜີ້ສິນສາທາລະນະສູງເຖິງ 38 ລ້ານລ້ານໂດລາສະຫະລັດ, ເຊິ່ງຊາດນີ້ຫຼືຊາດໜ້າ ອາເມລິການັ້ນກໍຈະບໍ່ສາມາດຫາເງິນມາໃຊ້ໜີ້ເຈົ້າໜີ້ໄດ້ຢ່າງແນ່ນອນ. ຖ້າອາເມລິກາຈະສາມາດໃຊ້ໜີ້ໃຫ້ກັບປະເທດອື່ນໄດ້ ກໍຄົງຈະມີບໍ່ພໍເທົ່າໃດທາງເທົ່ານັ້ນທ່ານຜູ້ຊົມ, ອັນໄດ້ແກ່ ອາເມລິກາຈະປຸ້ນເອົາເງິນ ຫຼືວ່າປຸ້ນເອົາຊັບສິນຂອງປະເທດອື່ນທີ່ຝາກໄວ້ໃນສະຫະລັດອາເມລິກາ ຫຼື ຝາກໄວ້ໃນຕ່າງປະເທດ ແລ້ວນຳເອົາໄປໃຊ້ໜີ້ປະເທດທີ່ເປັນເຈົ້າໜີ້ຂອງຕົນເອງ. ກໍລະນີທີສອງ, ອາເມລິກາຈະໄປປຸ້ນສະດົມເອົາຊັບສິນ ຫຼືວ່າເອົາຊັບພະຍາກອນຂອງປະເທດອື່ນໃນປະເທດນັ້ນໆເລີຍ, ຢ່າງທີ່ມັນກຳລັງເກີດຂຶ້ນໃນປະເທດເວເນຊູເອລານັ້ນເອງ. ກໍລະນີທີສາມ, ອາເມລິກາໜ້າຈະພິມພັນທະບັດ ຫຼືວ່າພິມເງິນຂຶ້ນມາຫຼາຍໆ ໂດຍທີ່ບໍ່ມີຄຳເປັນຕົວຄ້ຳປະກັນ ແລ້ວເອົາເງິນດັ່ງກ່າວນັ້ນໄປໃຊ້ໜີ້ຕ່າງປະເທດແທນ. ກໍລະນີທີສີ່, ອາເມລິການັ້ນຈະປ່ອຍໃຫ້ເງິນໂດລາຂອງຕົນເອງເຟີ້ຂຶ້ນຈົນບໍ່ສາມາດຄວບຄຸມໄດ້. ເມື່ອຮອດເວລານັ້ນ, ອາເມລິກາກໍຈະພິມເງິນໂດລາເປັນຈຳນວນມະຫາສານເພື່ອໃຊ້ໜີ້ປະເທດອື່ນ. ແຕ່ມັນແຕກຕ່າງກັນຢູ່ບ່ອນວ່າ ຮອດເວລານັ້ນ ຄ່າເງິນໂດລາຂອງສະຫະລັດອາເມລິກາກໍເຟີ້ ແລະ ບໍ່ມີຄ່າແລ້ວ, ທ່ານຜູ້ຊົມ. ກໍລະນີຖັດມາກໍຄື ອາເມລິກາອາດຈະປ່ຽນເງິນໂດລາທີ່ເປັນເງິນເຈ້ຍ ແລ້ວປ່ຽນເປັນເງິນດິຈິຕອນ ຫຼືວ່າເປັນເງິນໂດລາດິຈິຕອນແທນ. ໝາຍຄວາມວ່າ ອາເມລິກາຈະໃຊ້ເງິນນີ້ປັ່ນຄ່າເງິນໂດລາໃຫ້ແຂງຄ່າຂຶ້ນ. ຫຼັງຈາກນັ້ນກໍຈະໃຊ້ເງິນໂດລາດິຈິຕອນນີ້ໃຊ້ໜີ້ບັນດາປະເທດເຈົ້າໜີ້ທັງຫຼາຍນັ້ນເອງ, ທ່ານຜູ້ຊົມ. ເພາະຖ້າຫາກວ່າອາເມລິກາໃຊ້ວິທີການຫາເງິນປົກກະຕິມາໃຊ້ໜີ້ເຈົ້າໜີ້ນັ້ນ, ຂ້າພະເຈົ້າຄິດວ່າຊາດນີ້ ແລະ ຊາດໜ້ານັ້ນ ອາເມລິກາກໍຄົງຈະບໍ່ສາມາດໃຊ້ໜີ້ເຈົ້າໜີ້ໄດ້ຢ່າງແນ່ນອນ, ທ່ານຜູ້ຊົມ. ແລະ ສຳລັບເຫດການທີ່ມັນເກີດຂຶ້ນໃນປະເທດເວເນຊູເອລານັ້ນ ມັນກໍບໍ່ເໜືອຄວາມຄາດໝາຍ, ທ່ານຜູ້ຊົມ. ເພາະໃນອະດີດຜ່ານມານັ້ນ ສະຫະລັດອາເມລິກາກໍເຄີຍປຸ້ນສະດົມເອົາຊັບພະຍາກອນຂອງປະເທດອື່ນໄປແລ້ວ, ບໍ່ວ່າຈະເປັນຈາກປະເທດອີຣັກ, ລີເບຍ, ຊີເຣຍ, ອັຟການິສຖານ. ພ້ອມກັນນັ້ນ ສະຫະລັດອາເມລິກາເອງກໍຍັງຂູດຮີດຄ່າຄຸ້ມຄອງຈາກບັນດາປະເທດໃນສະຫະພາບຢູໂຣບ, ຈາກຍີ່ປຸ່ນ ແລະ ຈາກເກົາຫຼີໃຕ້, ຈົນເຮັດໃຫ້ບັນດາປະເທດເຫຼົ່ານີ້ຕ່າງກໍເອື້ອມລະອາປະເທດສະຫະລັດອາເມລິກາໄປຕາມໆກັນ, ທ່ານຜູ້ຊົມ. ສ່ວນວ່າສະຖານະການຄວາມຄືບໜ້າໃນປະເທດເວເນຊູເອລາຈະພັດທະນາໄປໃນທິດທາງໃດນັ້ນ, ອາເມລິກາຈະສາມາດຄວບຄຸມເວເນຊູເອລາໄດ້ແບບເບັດເສັດເດັດຂາດຫຼືບໍ່, ຫຼືວ່າຝ່າຍຕໍ່ຕ້ານອາເມລິການັ້ນຈະຮຶດລຸກຂຶ້ນມາຕໍ່ສູ້, ອັນນີ້ເຮົາກໍຕ້ອງລໍຖ້າຕິດຕາມຮັບຊົມຮັບຟັງໄປພ້ອມໆກັນ, ທ່ານຜູ້ຊົມ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.